ອັນນີ້ໂຕ A ປະສົມກັບໂຕ R ຈະເທົ່າກັບສຽງສະຫຼະອາໃນພາສາລາວເຮົາເນາະ. ເຮົາມາເບິ່ງເນາະ ໂຕ A ກັບໂຕ R ເທົ່າກັບສຽງສະຫຼະອາ ໃສ່ໂຕ C ເນາະ ໃສ່ໂຕພະຍັນຊະນະໂຕ C ເປັນຄາ ຄາແປວ່າລົດເນາະ ລົດເກັງເນາະ. ໃສ່ໂຕ B ເປັນບາ ບາແປວ່າຮ້ານຂາຍເຄື່ອງດື່ມຫັ້ນແຫຼະ. ໃສ່ໂຕນີ້ມີໂຕສະກົດນຳເນາະ ໃສ່ໂຕ D ເປັນສະຫຼະອາດ ໃສ່ໂຕ C ເປັນຄາດເນາະ ຄາດແປວ່າບັດ ຫຼືວ່ານາມບັດ ບັດປະຈຳໂຕແມ່ນຫຍັງເນາະ. ອັນນີ້ໃສ່ໂຕສະກົດ K ເປັນສະຫຼະອາກ ໃສ່ໂຕ D ເປັນດາກ ດາກ ອອກສຽງໂຕ K ທາງທ້າຍ ແປວ່າມືດເນາະ. ໃສ່ໂຕ P ໃສ່ໂຕ P ເປັນພາກ ພາກແປວ່າສວນສາທາລະນະ. ມີໂຕສະກົດ P ເປັນສະຫຼະອາບ ໃສ່ໂຕ SH ເປັນຊາບ ຊາບແປວ່າແຫຼມຄົມເນາະ. ໃສ່ໂຕ A ປະສົມກັບໂຕ R ມີໂຕສະກົດໂຕ T ເປັນສະຫຼະອາດ ໃສ່ໂຕ C ເປັນຄາດ ຄາດ ຄາດແປວ່າກຽນ ຫຼືວ່າລົດມ້າເນາະ. ໂຕນີ້ ໂຕ A ປະສົມໂຕ R ແລ້ວມີໂຕສະກົດ D ເປັນສະຫຼະອາດ ໃສ່ໂຕ H ເປັນຮາດ ຮາດ ຫຼືວ່າໜັກເນາະ ໜັກໜ່ວງຍາກເນາະ.